າມເບິ່ງ ຖາມເບິ່ງລົດມືສອງ ພີ່ນ້ອງເອີຍເນາະ. ຖາມເບິ່ງເບິດລົດມືສອງສະພາບດີ ສະພາບດີ ແຕ່ແບບວ່າໄລ່ເບິດທຸກຢ່າງ ໄລ່ເບິດເຄື່ອງລົງຕອກລົງຕົມ ໄລ່ເຮືອນໄລ່ຫຍັງຫັ້ນແຫຼະ ພີ່ນ້ອງເອີຍ ລົດເນາະ ໄລ່ເບິດນະ. ແຕ່ວ່າອັນນີ້ແຫຼະ ກໍຄຸຍກັນກັບລຸງແກ້ວໄດ້ແຫຼະ ມັນຫາກ ແຕ່ວ່າທາງລຸງແກ້ວເພິ່ນກໍແລ້ວແຕ່ຜູ້ໃຫຍ່ ທາງບ່າວວຽງເອງກໍແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ຄືກັນ. ແຕ່ວ່າສຳລັບເຈົ້າເດ້ຊະ ຂ້ອຍຍັງບໍ່ໄດ້ຖາມເຈົ້າ. ແນວໃດ? ຮະ? ແນວໃດ? ສົມມຸດວ່າລົດມືສອງກັບລົດມືໜຶ່ງ. ແລ້ວແຕ່ຜູ້ໃຫຍ່ເພິ່ນຊິຊື້ໃຫ້. ແລ້ວແຕ່ຜູ້ໃຫຍ່ເພິ່ນຊິຊື້ໃຫ້. ໂດຍ. ສົມມຸດວ່າລົດມືສອງນີ້ ລົດມືສອງນີ້ມັນຊິເປັນອັນຂອງໄທວ່າຊັ້ນຊະ. ແຕ່ວ່າມືໜຶ່ງນີ້ບໍ່ແມ່ນຂອງໄທ ມືໜຶ່ງນີ້ຊິເປັນແບບຂອງລຸງແກ້ວນີ້ ຫາກແຕ່ວ່າມັນໃໝ່ ມັນໃໝ່ເລີຍ ໂຕນຫ້າງເລີຍ ແຕ່ວ່າໄລ່ຄົບຄືກັນ ໄລ່ຄົບເບິດທຸກຢ່າງນະ ໄລ່ຄົບ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພຽງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍພຽງເນາະ V2 ອີກຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກັບບັນຍາກາດ ຫຼັງຈາກເຮັດຫຼັງຮ້ານຫຼັງຫຍັງ ເຮັດບ່ອນຕັ້ງແທງນອກແທງນ້ຳເນາະ ພຽງເນາະ ຂອງຈ້ອຍນີ້ແຫຼະພີ່ນ້ອງເນາະ ແລ້ວຮຽບຮ້ອຍ. ບັດນີ້ລົງມາກໍ່ຂ້າງໆນີ້ ເພາະວ່າຕາມທີ່ລຸງແກ້ວເພິ່ນວາງແຜນໄວ້ ເພິ່ນອອກແບບໄວ້ເນາະ ພຽງເນາະ. ເພິ່ນວ່າຊິເອົາເຊັງອອກມາທາງນອກພີ້ ລ້າງຢູ່ນອກ ເພິ່ນວ່າ ຖ້ວຍບ່ວງມັນຈັ່ງບໍ່ເປື້ອນທາງໃນ ຢ້ານນ້ອງດູແລບໍ່ໄດ້ເນາະ ກະເລີຍເອົາມາຕັ້ງຢູ່ທາງນອກພີ້ບັດນີ້ເນາະ ພຽງເນາະ. ເອົາມາຕັ້ງຢູ່ພີ້ແລ້ວ ເຮົາຈັ່ງອັນນັ້ນພີ່ນ້ອງເອີຍເນາະ ຕາມທີ່ຄຸຍກັນກັບລຸງແກ້ວເນາະ ພຽງເນາະ ໄດ້ເຮັດເອົາມາລ້າງຢູ່ນອກພີ້ ແລ້ວກະເພື່ອນັ້ນກະໃຫ້ນ້ອງໆເພິ່ນກໍ່ ເພາະວ່າຍັງເຫຼືອແຕ່ຕໍ່ທໍ່ຕໍ່ຫຍັງບັດນີ້ເນາະ ພີ່ນ້ອງເນາະ ຍັງເຫຼືອແຕ່ຕໍ່ທໍ່ຕໍ່ນັ້ນຕໍ່ທໍ່ໃສ່ພີ່ນ້ອງເອີຍເນາະ. ເພາະວ່າອັນເຮົາຄຸຍກັບລຸງແກ້ວແລ້ວເນາະ ພີ່ນ້ອງເນາະ ມີແຕ່ວ່າເຮັດໂຕນີ້ ບາງເທື່ອບາງທີເນາະ ພີ່ນ້ອງ ມື້ອື່ນພີ່ນ້ອງເອີຍເນາະ ບາງເທື່ອບາງທີມື້ອື່ນໜ້າຈະ ມັນເປັນວັນຄານເດ້ພີ່ນ້ອງ ໜ້າຈະເອົາອັນ ນັດລຸງແກ້ວກັບນ້ອງຈ້ອຍນີ້ລົງໄປອັນ ເຮັດອັນນັ້ນພີ່ນ້ອງເອີຍເນາະ ລົງໄປຈົດ ໄປສັ່ງພີ່ນ້ອງເອີຍ ທີ່ຄຸຍກັນ ໄປສັ່ງ ເຂົ້າຊື່ນ້ອງຈ້ອຍ ເຂົ້າສຳມະໂນຄົວເນາະ ພີ່ນ້ອງເນາະ ທີ່ວ່າເຮົາຄຸຍໄດ້ເຮັດຄລິບອອກໄປຫຼາຍມື້ແລ້ວພີ່ນ້ອງ ດົນເຕີບແລ້ວ ເຮັດຄລິບອອກໄປຕອນນັ້ນ ແຕ່ວ່າຍັງບໍ່ໄດ້ເຮັດພີ່ນ້ອງເນາະ ຍັງບໍ່ໄດ້ເຮັດ ວັນນີ້ກໍເລີຍຊິເຮັດຈຸດນັ້ນເນາະ ພຽງເນາະ ເຮັດຈຸດນັ້ນກ່ອນ ຊິເອົາອັນນັ້ນ ບາງເທື່ອບາງທີມື້ອື່ນແນວຊິເຂົ້າຄຸຍກັບນ້ອງຈ້ອຍ ແຕ່ວ່າມື້ອື່ນນະ ໃຫ້ຕື່ນແຕ່ເຊົ້າ ເພື່ອລົງໄປ ບ່າວວຽງຊິຖ້າຢູ່ເຊໂນພຸ້ນເນາະ ພຽງເນາະ. ຈັ່ງໃດກະເບິ່ງຊົມນຳກັນພີ່ນ້ອງເອີຍເນາະ. ມື້ເຊົ້ານີ້ໃຜຈະໄປຫາເຫັດມື້ເຊົ້າ? ນ້ອງວີກັບແມ່. ສະບາຍດີເດີ. ໂດຍ. ມັນອັນກຳລັງອອກເນາະ. ໂດຍ. ຳລັງອອກເລາະ ມັນກໍງາມຢູ່ ເພິ່ນເອົາມາພີ່ນ້ອງເອີຍ. ຈັກໜ້ອຍກໍເຕັມປຶ້ງແລ້ວແຖວເຊໂນນີ້. ເອີ ເຕັມມາຍາແລ້ວ ເຕັມເບິດແລ້ວ ເຮັດມັນແຮງອັນນັ້ນຢູ່ແລ້ວ. ງາມ ປິດແລ້ວງາມ. ມັນມີດອນຢູ່ເບື້ອງໃດນາ ຊຸມເຈົ້າຂ້ອຍໄປຕອນນັ້ນຄືວ່າຄືບໍ່ເຫັນດອນ? ໂອ້ ດອນອອກເລີຍ. ດອນນັ້ນທາງຂີ່ລົດໄປຢູ່ພີ້ ທາງປະລໍລົງພີ້. ມີທາງໃຕ້ກໍແມ່ນດອນ. ໂອ້ຍ ດອນໃຫຍ່ເຮີ້ຍ ດອນນ້ອຍໆໜຶ່ງ. ຄັນຄົນໄປຫາຫຼາຍນະ ບໍ່ໄດ້ດອກ ອັນນີ້ຢ້ານເຂົາຍັງບໍ່ຈັກນະ. ຍັງບໍ່ຈັກວ່າມັນອອກເນາະ. ແມ່ນ ເຮັດລະໂງກປຸບ ທາງນັ້ນ ເຮັດລະໂງກກໍອອກບໍ່? ຍັງບໍ່ໄດ້ຈັກດອກບໍ່? ຍັງບໍ່ເຫັນໄດ້ຈັກດອກ. ຂ້າງນີ້ເນາະ. ເຂົາຮອດກ້ານພຸ້ນໄດ໋ ກຳເຮັດລະໂງກ. ເອີ ມັນຂາວເດ້ ຍ່າງໄປແລ້ວມັນເຫັນ. ອັນນີ້ດູ ເພິ່ນໄປແປັບດຽວແລ້ວເຊົ້ານີ້ນະ ໄດ້ກະຕ່ານີ້ ພໍໂທ. ສະແດງວ່າມັນອອກຫຼາຍເຕີບເນາະ. ຫາກຄົນມັນມີບໍ່ ຄົນຫາລະບ່ອນ? ເອີ ບໍ່ມີດອກ. ເອີ ສະເພາະຈັ່ງໄດ້ ໄດ້ສະ ຄົນຍັງບໍ່ແຕກ. ແຕ່ລາວໄປສອງຄົນສາມຄົນ ທັງນ້ອງນ້ອຍ. ດຽວນີ້ກໍຢ້ານອອກໄປພຸ້ນແລ້ວດຽວນີ້ເນາະ. ເຈົ້າຂອງແມ່ນຢ້ານໄປຫາເຫັດອີກຢູ່ຕອນພຸ້ນ. ພີ່ວ່າພີ່ນ້ອງຈ້ອຍໄດ້ຊິມີເລື່ອງຈະຄຸຍນຳ. ສະບາຍດີ FC ເທື່ອໜຶ່ງ. ໂດຍ ສະບາຍດີ. ຄ່າໄດ້ນ້ຳຢາຖູພື້ນໃໝ່ ຖູຈັກເທື່ອແລ້ວເຮືອນ? ຫາກະເທື່ອໜຶ່ງ. ເທື່ອໜຶ່ງ. ໂດຍ. ໝັ່ນຖູໝັ່ນກວດແລ້ວວະ. ນອນຜູ້ໃດ ກັບໃຜຄູ່ມື້? ນອນຜູ້ດຽວ. ນອນຜູ້ດຽວ. ໂດຍ. ເປັນແນວໃດ ບໍ່ໄດ້ຝັນນັ້ນຝັນນີ້ບໍ່? ຫຼັບປົກກະຕິ? ໂດຍ. ມີແຕ່ວ່າມື້ອື່ນນັ້ນ ໃຫ້ຕື່ນແຕ່ເຊົ້າແດ່ ເພາະວ່າອ້າຍນັດກັບລຸງແກ້ວ ຊ່ວງປະມານ 8 ໂມງ 9 ໂມງນີ້ແຫຼະ. ເພາະວ່າເພື່ອເພິ່ນຊິເຂົ້າການເນາະ ເພາະວ່າຊິອັນ ລົງໄປເຮັດອັນ ໃນເລື່ອງນຳສຳມະໂນຄົວນີ້ແຫຼະ ເອົາຊື່ເອົາຫຍັງເຂົ້ານີ້ແຫຼະ. ໂດຍ. ໃຫ້ມັນແລ້ວ ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍມອບໝາຍ ງານກໍດົນເຕີບເດ້ພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ໄດ້ເຮັດ ເຮົາອັນມາເຮັດແທ້ງນ້ຳກ່ອນເນາະ ມາເຮັດແທ້ງນ້ຳກ່ອນຫັ້ນນະພີ່ນ້ອງ ກໍເລີຍຢາກເຮັດໃນສ່ວນນັ້ນໃຫ້ມັນແລ້ວ. ໂດຍ. ໃນສ່ວນເອົາຊື່ເອົາຫຍັງເຂົ້າ ຈັກໜ້ອຍມັນກໍຍາມຟ້າຍາມຝົນແລ້ວ ບາງເທື່ອບາງທີ ຄືມື້ເຊົ້ານີ້ກໍຝົນຕົກລັດທາງ. ໂດຍ. ແຕ່ເຊົ້າໆພຸ້ນກໍ ເພື່ອຊິໄດ້ອອກມາກໍເຊັດຊ່ວຍ. ມື້ອື່ນນີ້ແມ່ນລົງໄປກັບລຸງແກ້ວເດີ. ໂດຍ. ມື້ອື່ນລົງໄປກັບລຸງແກ້ວ ເພາະວ່າອ້າຍໄດ້ຄຸຍກັບລຸງແກ້ວແລ້ວລະ ມື້ອັນ ຕອນເພິ່ນຍັງຢູ່ນີ້ນະ ເພິ່ນກໍວ່າ ເອີ ມື້ອື່ນ ບອກເພິ່ນ ເພິ່ນໜ້າຊິຖືອັນປຶ້ມສຳມະໂນຄົວທາງນີ້ມັ້ງໄປເນາະ. ຕ້ອງຄືນເປີດໄວ້ຈັກຫຼອດໄຟ? ຄັນແມງໄມ້ຫຼາຍກໍເຮົາເປີດແຕ່ດອກດຽວ. ເປີດແຕ່ຫຼອດທາງນີ້ແຫຼະ ມັນຈັ່ງບໍ່ນັ້ນ. ໂດຍ. ທາງເທິງເຮືອນນີ້ບໍ່ເປີດ ມັນພໍດີມັນຊິ ແມງໄມ້ຊິອັນນັ້ນແຫຼະ ມັນຊິເຂົ້າໃນເຮືອນ. ໂດຍ. ພະຍາຍາມໝັ່ນກວດໝັ່ນຫຍັງນະ ບໍ່ໃຫ້ແມງເມົາຕາຍໃສ່ເຮືອນ. ໂດຍ. ແມງເມົາມັນຍັງຕາຍໃສ່ເຮືອນນະ ມຸດຂຶ້ນເຮືອນ ມຸດຂຶ້ນເຮືອນ ຈັກໜ່ອຍມັນຊິອັນນັ້ນ ລືມໄປອັນນັ້ນ ເຂົ້າຫ້ອງເຂົ້າຫຍັງ ໝັ່ນກວດໝັ່ນອັນນັ້ນ. ໂດຍ. ເຮົາບໍ່ໄດ້ນັ້ນ ເລື່ອງເຂົ້າເລື່ອງນ້ຳນະ ປ້າພອນເປັນຄົນໜຶ້ງຄົນນັ້ນຄືເກົ່າ. ໂດຍ. ເຂົ້າ ເພາະວ່າແນວໃດກໍກິນຢູ່ນຳກັນຢູ່ນະພີ່ນ້ອງເອີຍ ເພາະວ່າທາງອັນ ປ້າພອນກັບລຸງແກ້ວ ລາວເປັນຄົນດູແລ ລາວເປັນຄົນເບິ່ງຄົນແຍງ. ແຕ່ອັນ ຖ້າຝົນຕົກແຮງນີ້ ມີນ້ຳມີຫຍັງນີ້ ໄດ້ອອກໄປເບິ່ງຢູ່ບໍ່ນານ? ອອກໄປແຄ່ເທື່ອດຽວນີ້. ອອກໄປເທື່ອນັ້ນນະ ບໍ່ໄດ້ເທື່ອ ເທື່ອຝົນຕົກແຮງເທື່ອທີສອງນີ້ບໍ່ໄດ້ໄປເລີຍ? ໂດຍ. ໄປເຈາະເບິ່ງນຳນະເວາະ ຢ້ານວ່ານັ້ນ. ໂດຍ. ຄັນໄຮ່ຄັນນາຂາດເດ້ ເຈາະໄປຢ້ຽມໄປຢາມເບິ່ງ ໄຮ່ນາຕາກະ ຍັງວ່ານັ້ນຢູ່ໄດ໋ ມັນຄືນີ້ແຫຼະພີ່ນ້ອງເນາະ ເລື່ອງທີ່ດອກທີ່ດິນແຖວນີ້ FC ເພິ່ນບໍ່ເຂົ້າໃຈ ມັນແພງເດ້ພີ່ນ້ອງເອີຍ ລາຄາຫ້າຫົກໝື່ນນີ້ແມ່ນບໍ່ມີເນາະ ແຖວນີ້ເນາະ. ມັນຄືແບບວ່າລອງຫາຖາມເບິ່ງ ເສີບໆເບິ່ງນະ ຄືວ່ານັ້ນກໍແມ່ນບໍ່ມີ ມີແຕ່ຫຼັກແສນປາຍ 200,000 ໂອ້ ພີ່ນ້ອງເອີຍເນາະ ປະມານ ມັນບໍ່ແມ່ນຂອງງ່າຍໆ ເພື່ອຈະໄດ້. ແຕ່ພຸ້ນແຫຼະ ຖ້າວ່າເຮົາລົງໄປວຽກເຮົາມັນແລ້ວ ແລ້ວຕົວນັ້ນນະ ມື້ອື່ນ ແລ້ວຕົວນັ້ນລະແລ່ນກັບຂຶ້ນມາ ມື້ອື່ນຈັ່ງຊື້ທໍ່ຊື້ຫຍັງມາຕໍ່ໃສ່ບັດນີ້ ຕໍ່ເຂົ້ານ້ຳເຂົ້າຫຍັງ ແລ້ວກໍເຮົາກໍເທພື້ນເທຫຍັງ ສາບມາຫຍັງໃສ່ ມັນແລ້ວຮຽບຮ້ອຍ ແລ້ວກໍຄືວ່ານັ້ນ. ແມ່ນີ້ຕັ້ງແຕ່ເພິ່ນມາ ຕັ້ງແຕ່ຕະກີ້ນີ້ ຄືວ່າເພິ່ນບໍ່ໄດ້ມາເລີຍບັດນີ້ເນາະ. ໂດຍ. ບໍ່ໄດ້ໂທກໍບໍ່ໄດ້ໂທເລີຍ. ຢ່າແລ້ວ ມີແຕ່ວ່ານັ້ນແຫຼະ ຖ້າວ່າຕໍ່ໄປໃນອະນາຄົດ ສົມມຸດວ່າເຮົາມີເຮົາຫຍັງແຫຼະ ຄັນເຮົາມີເງິນມີຫຍັງ ເຮົາຈັ່ງໃຫ້ເພິ່ນ ແບບວ່າເຮົາບໍ່ໄດ້ນັ້ນນີ້ດອກພີ່ນ້ອງ ແຕ່ວ່ານັບມື້ເຮົາເປັນຜູ້ໃຫຍ່ແລ້ວ ເຮົາຊິອອກເຮືອນອອກຊານໄປ ບໍ່ມີໃຜດອກ ເຮົາຊິຢູ່ນຳພໍ່ນຳແມ່ແບບຕັ້ງແຕ່ ແບບຄືຂະໜາດອ້າຍແທ້ໆກໍຍັງໄດ້ອອກເຮືອນອອກຫຍັງ ເພາະວ່າຢູ່ນຳເພິ່ນແທ້ ເລັກໆນ້ອຍໆ ພີ່ນ້ອງເນາະ ແຕ່ວ່າເຮົາກໍເບິ່ງ ບໍ່ແມ່ນວ່າເຮົາບໍ່ເບິ່ງ ເບິ່ງພໍ່ເບິ່ງແມ່ ເຮົາກໍຢູ່ນຳເພິ່ນ ແຕ່ເຮົາກໍເບິ່ງ ກໍເບິ່ງຫ່າງໆ ພີ່ນ້ອງເນາະ ມັນກໍຕ້ອງມີຜູ້ຢູ່ນຳເພິ່ນ ລູກທຸກຄົນນະຕ້ອງມີຜູ້ລ້ຽງພໍ່ລ້ຽງແມ່ ພີ່ນ້ອງເອີຍເນາະ ທຸກຄົນກໍລ້ຽງຄືກັນ ຫາກລ້ຽງໄປຄົນລະຢ່າງ. ມີແຕ່ວ່າຮອດຊ່ວງນີ້ມັນກໍເຂົ້າສູ່ລະດູຝົນແຫຼະ ໃກ້ຊິເຮັດໄຮ່ເຮັດນາແຫຼະເນາະ. ໂດຍ. ແຕ່ອາໄສເຂົາລຸງແກ້ວ ເຂົາອັນ ປ້າພອນ ເຂົາບໍ່ສົ່ງນີ້ແຫຼະ ເບິ່ງເຮັດໄຮ່ເຮັດນາ ນັ້ນ ຮຽນອັນນັ້ນໄດ້ບໍ່ ຮຽນນຳໝູ່ໄດ້ບໍ່? ໃນກໍລະນີເນາະ ພຽງເນາະ ເພາະວ່າວຽງກໍໄດ້ລົມກັບອັນລຸງແກ້ວຢູ່ ພີ່ນ້ອງເອີຍ ໃນກໍລະນີເລື່ອງລົດໄຖເນາະ ພຽງເນາະ ລົດໄຖທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຖາມ ເພິ່ນໄດ້ຄຸຍກັນໃນເລື່ອງວ່າຢາກຫາຊື້ລົດອັນມືສອງນີ້ແຫຼະ ພີ່ນ້ອງເອີຍເນາະ. ນີ້ຕາມທີ່ທາງບ່າວວຽງໄປອັນຫາເບິ່ງ ເວົ້າງ່າຍໆຊະ ລາຄານີ້ມັນກະດຸດດື່ນກັນບໍ່ໄດ້ຫຼາຍເນາະ ພຽງເນາະ ເພາະວ່າເຂົ້າຮ້ານແລະ ມັນເຂົ້າຮ້ານກັບອອກຮ້ານນະ ມັນບໍ່ໄດ້ຕ່າງກັນພໍປານໃດ ພີ່ນ້ອງເອີຍເນາະ. ມີແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາເບິ່ງ ແລ້ວວ່າເພິ່ນຊິເອົາແບບໃດກະຕ້ອງອັນລໍເບິ່ງ ພີ່ນ້ອງເນາະ FC. ແຕ່ວ່າທາງລຸງແກ້ວລາວກະຕາມຜູ້ໃຫຍ່ຄືກັນ ເພາະວ່າ ຕາມທີ່ວ່າອ້າຍຖາມລາວຫັ້ນນະ. ໂດຍ. ຕາມທີ່ອ້າຍຖາມລາວ ເພາະວ່ານັ້ນ ສົມມຸດເພິ່ນຊື້ໃຫ້ເຮັດນີ້ ສົມມຸດເພິ່ນຊື້ລົດໄຖໃຫ້ເຮັດນີ້ ປີໜ້າ ຫຼືວ່າປີຊິມານີ້ ກະວ່າຊິເຮັດໄດ້ຢູ່ບໍ່ຜູ້ດຽວ? ໂດຍ ໄດ້ຢູ່. ຮະ? ໄດ້ຢູ່. ແມ່ນຢູ່ບໍ່? ບາດໃຫ້ຕິດລົດໄຖ ຄືວ່າຕິດບໍ່ໄດ້ຊະມື້ນີ້? ເຮົາບໍ່ເຄີຍຕິດຈັກເທື່ອ. ຮະ? ບໍ່ເຄີຍຕິດ. ເອົ້າ ບັດເຈົ້າໄປໄຖນາຊ່ອຍໝູ່ເດ້ຊະ? ມີແຕ່ໝູ່ຕິດ. ໝູ່ຕິດໃຫ້? ໂດຍ. ເພາະວ່າເນາະ ພີ່ນ້ອງເນາະ ເພາະວ່າທາງຜູ້ໃຫຍ່ເນາະ ຕອນແລກເພິ່ນໃຫ້ບ່າວວຽງນີ້ໄປຫາຖາມເບິ່ງ ຖາມເບິ່ງລົດມືສອງ ພີ່ນ້ອງເອີຍເນາະ ຖາມເບິ່ງເບິດລົດມືສອງສະພາບດີ ສະພາບດີ ແຕ່ແບບວ່າໄລ່ເບິດທຸກຢ່າງ ໄລ່ເບິດເຄື່ອງລົງຕອກລົງຕົມ ໄລ່ເຮືອນໄລ່ຫຍັງຫັ້ນແຫຼະ ພີ່ນ້ອງເອີຍ ລົດເນາະ ໄລ່ເບິດນະ ແຕ່ວ່າອັນນີ້ແຫຼະ ກໍຄຸຍກັນກັບລຸງແກ້ວໄດ້ແຫຼະ ມັນຫາກ ແຕ່ວ່າທາງລຸງແກ້ວເພິ່ນກໍແລ້ວແຕ່ຜູ້ໃຫຍ່ ທາງບ່າວວຽງເອງກໍແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ຄືກັນ ແຕ່ວ່າສຳລັບເຈົ້າເດ້ຊະ ຂ້ອຍຍັງບໍ່ໄດ້ຖາມເຈົ້າ. ແນວໃດ? ຮະ? ແນວໃດ? ສົມມຸດວ່າລົດມືສອງກັບລົດມືໜຶ່ງ. ແລ້ວແຕ່ຜູ້ໃຫຍ່ເພິ່ນຊິຊື້ໃຫ້. ແລ້ວແຕ່ຜູ້ໃຫຍ່ເພິ່ນຊິຊື້ໃຫ້. ໂດຍ. ສົມມຸດວ່າລົດມືສອງນີ້ ລົດມືສອງນີ້ມັນຊິເປັນອັນຂອງໄທວ່າຊັ້ນຊະ. ໂດຍ. ແຕ່ວ່າມືໜຶ່ງນີ້ບໍ່ແມ່ນຂອງໄທ ມືໜຶ່ງນີ້ຊິເປັນແບບຂອງລຸງແກ້ວນີ້ ຫາກແຕ່ວ່າມັນໃໝ່ ມັນໃໝ່ເລີຍ ໂຕນຫ້າງເລີຍ ແຕ່ວ່າໄລ່ຄົບຄືກັນ ໄລ່ຄົບເບິດທຸກຢ່າງນະ ໄລ່ຄົບເບິດທຸກຢ່າງ ແຕ່ວ່າມືສອງນະເປັນຂອງໄທ ແຕ່ວ່າມັນກະຊິເກົ່າ ຊິເກົ່າ ແຕ່ມັນເປັນຂອງໄທ. ລອງຄິດເບິ່ງວ່າ ເຈົ້າຊິຄິດວ່າແບບໃດ ແຕ່ລຸງແກ້ວລາວກໍແລ້ວແຕ່ ຄຸຍກັນແລ້ວກັບລຸງແກ້ວ. ບໍ່ຈັກບໍ່? ຮະ? ບໍ່ຈັກຄວາມເລືອກ. ບໍ່ຈັກຄວາມເລືອກ ແຕ່ມີແຕ່ອ້າຍແຫຼະຊິເລືອກໃຫ້ ແນວບໍ່ຈັກ. ແຕ່ວ່າສົມມຸດວ່າຜູ້ຫຼັກຜູ້ໃຫຍ່ເນາະ ອັນນີ້ກະມັນແຄ່ຍັງວ່າຍັງບໍ່ໄດ້ເຖິງເວລາເດ້ພີ່ນ້ອງເອີຍ. ອັນນີ້ກໍເພິ່ນກໍຍັງບໍ່ໄດ້ຝາກເງິນຝາກຄຳ ແຄ່ວ່າເພິ່ນຖາມມາຊື່ໄດ໋ນ້ອງຈອຍ. ເພິ່ນມັນຍັງບໍ່ໄດ້ຝາກເງິນຝາກຫຍັງມາ ແບບວ່າສົມມຸດວ່າເພິ່ນຊື້ໃຫ້ແລ້ວນີ້ ຕ້ອງໃຫ້ຮັກສາ ໂດຍ ຕ້ອງໃຫ້ຮັກສາສິ່ງຂອງທີ່ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ບໍ່ວ່າຊິເປັນຫຍັງກໍຕາມ. ບໍ່ແມ່ນວ່າເພິ່ນຊື້ໃຫ້ແລ້ວ ຄົນມາຢືມມາຫຍັງກໍເອົາໃຫ້ໄປ ຈັ່ງຊັ້ນຈັ່ງຊີ້ນະ. ໜຶ່ງມາ ອັນນີ້ບໍ່ແມ່ນວ່າເວົ້າເນາະ ໜຶ່ງມາ ຄຳຄົນທີ່ວ່າບໍ່ເຄີຍຍື່ນມືມາຊ່ວຍເຫຼືອເຮົາ ຫຼືວ່ານັ້ນນີ້ນັ້ນ ສາອ້າຍນີ້ວ່າບໍ່ຢາກໃຫ້ໃຜຢືມມາຫຍັງສິ່ງຂອງຂອງເຈົ້າ. ໂດຍ. ເພາະວ່າຢ່າງໜ້ອຍມັນເປັນຫຍັງມານີ້ ມັນຍາກໃນການຢືມລົດຢືມລາງ ຢືມສິ່ງຂອງກັນນີ້ ມັນເພມັນຫຍັງ ສົມມຸດວ່າພິກຂວ້ຳແນວນັ້ນແນວນີ້ຫັ້ນນະ ມັນຊິຍາກ. ໂດຍ. ລົດລາງ ຫຼືວ່າພາຫະນະສິ່ງຂອງ ຕ້ອງໃຫ້ຮັກສາ ວ່າທາງຜູ້ຫຼັກຜູ້ໃຫຍ່ ຄຳວ່າມັນເພນີ້ ສົມມຸດມາຫຍັງເພເລັກໆນ້ອຍໆນີ້ ເງິນຄຳກຳແກ້ວນີ້ ນັ້ນໆນີ້ນີ້ ຍາກແລ້ວບັດນີ້ ຊິໄປຫາ ໂດຍ ໃຊ້ມາປົວມາແປງມັນ ບໍ່ແມ່ນຂອງງ່າຍເດ້ ລົດລາງ. ມີແຕ່ວ່າເຮົານັ້ນແຫຼະ ຮອດຍາມໄຮ່ຍາມນາ ສົມມຸດວ່າເຮົານັ້ນ ບໍ່ແມ່ນໄດ໋ ຄືຈະເວົ້າມື້ນັ້ນວ່າ ປະໄວ້ໂລດ ນຳໄຮ່ນຳນາແຖວນີ້ ເຂົາອັນບໍ່ນັ້ນແຫຼະ ຄືວ່າສົງເວົ້າຫັ້ນແຫຼະ ຄຳວ່ານັ້ນ ເຂົາໃຫ້ຂີ້ຕົມໃສ່ ເຮົາຕ້ອງຮັກສາ. ຄົນເຮົາບໍ່ໄດ້ເຫັນໜ້າກັນຢູ່ ຂະໜາດໝູ່ຄູ່ກັນແທ້ໆ ຍັງບໍ່ໄດ້ເຊື່ອໃດ໋ ຄູ່ມື້ນີ້ນະ. ເຈົ້າເຄີຍເຫັນເຂົາລ່າມເດັກນ້ອຍຊົ່ວຄາວ ຄົນນີ້ບາງເທື່ອບາງທີນີ້ ອັນນີ້ບໍ່ແມ່ນວ່າເວົ້າ ບາງເທື່ອບາງທີນີ້ ເຂົາເຫັນເຮົານີ້ ຄຳວ່າເຮົາບໍ່ມີຫຍັງນີ້ ຍາກແຫຼະ ຄົນເຂົາຊິຢາກນັບຖືເຮົາ ຫຼືວ່າຢາກໃຫ້ເຮົາເປັນຍາດພີ່ນ້ອງເຂົາ. ຄຳວ່າເຮົາມີນະ ເຂົາ ລູກຫຼານເຮົານີ້ແຫຼະ ໝໍນັ້ນໝໍນີ້ວ່າ ບາງຄົນ ມັນມີ ຄົນມັນມີ ຄົນວ່າອັນນັ້ນ ເພາະວ່າເຮົາເຄີຍເຫັນມາແລ້ວພີ່ນ້ອງເນາະ ຫຼາຍບ່ອນ. ຫຼັງຈາກທີ່ວ່າຕອນເຮົາບໍ່ມີຫຍັງນີ້ ໂອ້ຍ ເຂົ້າເບິດນີ້ກໍຍັງຍາກ. ເຈົ້າກໍເຄີຍຮູ້ຢູ່ເດ້ ຕອນທີ່ໄປຫາຂຸດກົບຂຸດຂຽດແລກປ່ຽນເຂົ້າແຕ່ກີ້. ໂດຍ. ສົມມຸດວ່າເຮົາຂຶ້ນເຮືອນນີ້ແລ້ວນີ້ ບາງເຮືອນກໍບໍ່ມີເດ້ ຜູ້ເພິ່ນບໍ່ໃຫ້ ບໍ່ແມ່ນບໍ່? ນາງເຮືອນກໍບໍ່ມີ ນາງເຮືອນກໍ ອ້າວ ບໍ່ມີວ່າ ນາງເຮືອນ ນາງເຮືອນກໍມີ ບາງຜູ້ ຜູ້ເພິ່ນໃຈດີເພິ່ນກໍໃຫ້ ຜູ້ເພິ່ນນັ້ນ ອັນນັ້ນເພິ່ນກໍບໍ່ໃຫ້ ເຂົ້ານ້ຳຊາມປາ. ເພາະວ່າຕາມທີ່ທາງອັນຜູ້ຫຼັກຜູ້ໃຫຍ່ທຸກສິ່ງທຸກຢ່າງເພິ່ນກໍຕາມໃຈບ່າວວຽງນີ້ແຫຼະພີ່ນ້ອງເອີຍເນາະ. ເພາະວ່ານີ້ກໍແຄ່ເຮົາຢາກຖາມເບິ່ງເນາະພີ່ນ້ອງເນາະ ມາຫຍັງກໍຄືກັນເນາະພີ່ນ້ອງເນາະ ແຄ່ເຮົາຢາກຖາມເບິ່ງຈັກໜ້ອຍວ່ານັ້ນນີ້ ບັດວ່າບໍ່ຖາມກັນຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ທີ່ຈິງເຮົາກໍໄດ້ຖາມ ແລ້ວກໍໄດ້ຄຸຍກັບລຸງແກ້ວຢູ່ພີ່ນ້ອງເອີຍເນາະ ມີແຕ່ວ່າມື້ອື່ນຕື່ນແຕ່ເຊົ້າ. ໂດຍ. ປະມານ 8 ໂມງ 8 ໂມງ 9 ໂມງ 8 ໂມງແລ້ວລົງໄປແຫຼະ ປະມານ 9 ໂມງນະ ຊິພໍ້ກັນຢູ່ເຊໂນພຸ້ນ. ໂດຍ. ນະ 9 ໂມງແລ້ວຊິພໍ້ກັນຢູ່ເຊໂນແຫຼະ ຖ້າເພິ່ນເຂົ້າວຽກແລ້ວເຮົາຈຶ່ງເຮັດ. ຕອນແລງນະໃຫ້ທາງລຸງໄປແລ່ນອັນຫຍັງ ຂໍໃບນັ້ນນຳພໍ່ບ້ານ. ໂດຍ. ຂໍໃບນັ້ນນຳພໍ່ບ້ານໃຫ້ນັ້ນ ລົງໄປພຸ້ນພີ່ນ້ອງເອີຍເນາະ ເຮັດໃຫ້ມັນແລ້ວໃນສ່ວນນັ້ນ ເພາະທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍມາແລ້ວ ເຮົາຢາກເຮັດໃຫ້ມັນແລ້ວນະພີ່ນ້ອງ. ເພື່ອຊິໄດ້ຊື້ອັນທໍ່ຊື້ຫຍັງມາອີກແດ່ມື້ອື່ນພີ່ນ້ອງເນາະ. ຄາເຮົາແລ່ນຂຶ້ນມາ ຊື້ທໍ່ຊື້ຫຍັງມາຕໍ່ ຊື້ນ້ຳຊື້ຫຍັງຂຶ້ນໄປໃສ່ແລ້ວບັດນີ້ເນາະ. ຊື້ອັນນັ້ນອັນນີ້ ຊື້ໂຕອັດວາວອັນຫຍັງມັນນະ ເພາະວ່າມື້ນັ້ນຊື້ມາແຕ່ຖັງພີ່ນ້ອງເອີຍເນາະ ຊື້ມາແຕ່ຖັງ ແລ້ວບໍ່ໄດ້ຊື້ໂຕນັ້ນ ແບບດຽວກັບຂອງບ່າວຈິດນີ້ແຫຼະ ບ່າວຈິດລາວກໍຊື້ມາແຕ່ຖັງໂລດ ລືມຊື້ໂຕອັນຕໍ່ ເພາະວ່າມັນກ່ຽວມັນບໍ່ຄືກັນກັບມັນ ເຮົາຊື້ຫົວໂຕນີ້ນຳຮ້ານຄ້າແຫຼະພີ່ນ້ອງ ກ່ຽວອອກຈາກແທງນ້ຳ. ສົມມຸດວ່າເນາະ ອັນນີ້ສົມມຸດອີກເທື່ອໜຶ່ງພີ່ນ້ອງ ສົມມຸດວ່າອັນໄລ່ລົດໄຖແລ້ວນີ້ ມີຢູ່ບໍ່ ອັນແຖວໆນີ້ເຂົາຈ້າງແບບຄົນໄທຫຸດໄຮ່ຫຸດນາໃຫ້ ມັນຍັງເປັນລົດເປັນຫຍັງເຮົາ? ໂດຍ. ມີບໍ່? ໂດຍ. ເຈົ້າຊິກ້າໄປຫາຖາມຢູ່ບໍ່? ຮະ ມານະ ຕ້ອງນັ້ນແຫຼະ ເຮົາສົມມຸດວ່າເຮົາມີລົດເນາະພີ່ນ້ອງ ສົມມຸດວ່າມີຜູ້ຈ້າງຜູ້ຫຍັງຫັ້ນນະພີ່ນ້ອງ ເຮົາກໍໄດ້ເງິນອີກແລ້ວ ໄປຫາໄຖນາໃຫ້ຄົນນີ້ ໄຖນາເຮັດນາ ຂໍແຄ່ວ່າເຮົາຮູ້ນະພີ່ນ້ອງ ຂໍແຄ່ວ່າເຮົາຮູ້ ແຕ່ວ່າຕ້ອງຮຽນຮູ້ ໂດຍ. ຕ້ອງຮຽນຮູ້ໃຫ້ເປັນ ຫຼືວ່າບີຕອກບີແຕກ ລູກປືນມັນຍັງແຕກຫັ້ນແຫຼະພີ່ນ້ອງເອີຍ. ຖ້າຝັ່ງລາວເຮົາເຂົາຈະເອີ້ນບີເນາະ ຖ້າຝັ່ງໄທເຂົາຈະເອີ້ນລູກປືນ. ຕ້ອງເຮັດໃຫ້ເປັນ ເພາະວ່າມັນຄູ່ກັບເຮົາເອງຢູ່ແລ້ວໂຕນີ້ນະ ບໍ່ແມ່ນວ່າບີໄຖແຕກກະແກ່ໄຖເບິ່ງເຊີງເບິ່ງເຊີງເຂົ້າມາຮ້ານຊ່າງພີ້ ບໍ່ແມ່ນ. ໂດຍ. ອັນນີ້ທຸກຄົນນະ ຖ້າມີອັນລົດມີລາງນະ ທຸກຄົນໃຜກໍເຮັດເປັນເບິດ ທຸກຄົນໃຜກໍເຮັດເປັນ ໃຜກໍອັນນັ້ນ. ຖ້າເຮົາບໍ່ມີນະ ເຮັດບໍ່ເປັນ ແມ່ນຫຍັງກະ ເຮົາມີນະ ແມ່ນຫຍັງກໍເຮັດເປັນ. ແຕ່ວ່າມີແຕ່ຢ່າງດຽວນະທີ່ອ້າຍນັ້ນ ມີແຕ່ວ່າຢາກໃຫ້ຮັກສາສິ່ງຂອງທີ່ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ກໍຄື FC ບາງຄົນເພິ່ນກະເບິ່ງໄດ໋ ບາງຄົນເພິ່ນກະວ່າມາຍັງ ບາງເທື່ອບາງທີກະເຫັນນ້ອງໆນີ້ ແຕ່ລະຄົນນີ້ບໍ່ຄ່ອຍສົນໃຈນຳສິ່ງຂອງທີ່ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ນະ ບໍ່ຢາກມ້ຽນ ບໍ່ຢາກຫຍັງ ເພິ່ນວ່າ ໃຫ້ບອກໃຫ້ສອນນ້ອງໆນຳນະພີ່ນ້ອງ. ມີແຕ່ວ່າຕ້ອງອັນນັ້ນ ເຮືອນຊານ ຫຼືວ່າຫ້ອງນ້ຳຫ້ອງຫຍັງ ຖັງຫ້ອງນ້ຳຫ້ອງຫຍັງກໍເຮົາກໍໝັ່ນຂ້ອງໝັ່ນລ້າງ. ໂດຍ. ມັນເພາະວ່າມັນນັ້ນຢາກຂຸ້ນຫັ້ນນະ ມັນຢາກຂຸ້ນ ເຮົາຕ້ອງລ້າງທຳຄວາມສະອາດມັນໃຫ້ເລີຍ ມັນຈັ່ງບໍ່ນັ້ນ. ພີ່ນ້ອງເອີຍເນາະ. ມີແຕ່ວ່າປະມານນີ້ແຫຼະ ຄລິບນີ້ກໍຫາເຮັດວຽກເຮັດງານຊ່ອຍບ່າວສົງ ມີແຕ່ວ່າມື້ອື່ນ ມີແຕ່ວ່າແຈ້ງບອກໄວ້ ຢ້ານວ່າອັນນັ້ນ ນ້ອງແກ້ວລາວກໍນອນຢູ່ພຸ້ນ ນ້ອງຫຼ້ານ້ອງຫຍັງກໍນອນຢູ່ພຸ້ນເນາະ. ໂດຍ. ນ້ອງຖ້ວຍລາວກໍເມືອຢູ່ບ້ານເມຍເນາະ. ໂດຍ. ໂອເຄ ບາດນີ້ຫາໄປເຮັດວຽກ ເຮັດວຽກນຳບ່າວສົງ ພີ່ນ້ອງເອີຍເນາະ. ແມ່ນເນາະ ແຕ່ວ່າເຮົາລອງຖາມກັນ ປຶກສາກັນຈັກໜ້ອຍວ່າ ຫົວວຽງວ່າບໍ່ເຫັນນັ້ນ ເຮັດຄລິບເຮັດຫຍັງຖາມກັນຈັ່ງຊັ້ນຊີ້ ເພາະວ່າລຸງແກ້ວລາວກໍບໍ່ໄດ້ຄ່ອຍຢູ່ຊ່ວງນີ້ ເພາະວ່າລາວອັນໄປເບິ່ງວຽກຢູ່ທາງວັດທາງຫຍັງນຳ. ນັ້ນ ແລ້ວເກັບສາຍຢາງມ້ວນໄວ້ເດີນ້ອງຈ້ອຍເດີ. ປະໄວ້ລົດແລ່ນອອກແລ່ນເຂົ້າມັນຢຽບ ມ້ວນແລ້ວເຂົ້າມາອັນໄວ້ອັນຢູ່ຮົ່ມ. ພີ່ນ້ອງເນາະ ມີແຕ່ບ່າວຊົງກັບນ້ອງຈ້ອຍແຫຼະເຮັດວຽກຢູ່ນີ້ນະ ພີ່ນ້ອງເອີຍ ເພາະວ່າທາງລຸງແກ້ວເພິ່ນກໍໄປເບິ່ງວຽກເບິ່ງງານຢູ່ທາງວັດພຸ້ນ ພີ່ນ້ອງເອີຍເນາະ. ຄລິບນີ້ກໍຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ຄລິບນີ້ກໍລ່ຳລາພໍ່ແມ່ພີ່ນ້ອງໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ FC ທາງຝັ່ງລາວ ຫຼືວ່າຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍ. ຂອບບຸນຂອບຄຸນທີ່ເຂົ້າມາເບິ່ງຄລິບເບິ່ງໂຄສະນາໃຫ້ພວກເຮົາແຕ່ຕົ້ນຈົນຈົບ ພີ່ນ້ອງ. ຄລິບນີ້ກໍລາໄປກ່ອນ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.